ສະບາຍດີເພື່ອນໆຊາວນາທີ່ຮັກແພງ, ມື້ນີ້ຂ້ອຍຊິມາອັບເດດນາຫວ່ານປີ 2025 ຂອງຂ້ອຍໃຫ້ເພື່ອນໆໄດ້ຟັງ. ກ່ອນອື່ນກໍໃຫ້ເຫັນໜ້າເຫັນຕາກ່ອນເນາະ, ເບິ່ງຊິກັບກ້ອງເບິ່ງກ່ອນ. ໂອ້ ເອົາເບິ່ງເຂົ້າກ່ອນຊະ. ອັນນີ້ແມ່ນເຂົ້ານາຫວ່ານ ເຂົ້າເຈົ້າ 105 ທີ່ຕັ້ງ ຫຼືວ່າພິກັດກໍຢູ່ທົ່ງບ້ານນາຄູນ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຫຼືວ່າທົ່ງຕາກແດດ ຫຼືບາງຄົນກໍເອີ້ນວ່າທົ່ງກົກບົກເນີງ. ອັນນີ້ແມ່ນນາຫວ່ານ ປີນີ້ກໍຖືວ່າເຮັດຍາກພໍສົມຄວນ. ຂ້ອຍຫວ່ານເຂົ້າວັນທີ 15 ເດືອນ 6 2025 ຫຼັງຈາກຫວ່ານເຂົ້າແລ້ວໄດ້ 20 ຫຼື 25 ມື້ນີ້ແຫຼະ ເຂົ້າຂ້ອຍອອກແຕ່ຈຳນວນບໍ່ຫຼາຍ ອອກຫ່າງໆ ຈົນວ່າຍອມຮັບບໍ່ໄດ້. ສຳລັບໄຮ່ນີ້ເດີ ໄຮ່ທີ່ຂ້ອຍກຳລັງຈຶ່ງກ້ອງໃຫ້ເພື່ອນໆໄດ້ເບິ່ງນີ້ ແລ້ວຂ້ອຍກໍເລີຍຕັດສິນໃຈເອົາລົດໄຖມາປັ່ນຄືນ ຫວ່ານແລ້ວປັ່ນ ອັນນັ້ນມັນກໍເກີດຂຶ້ນມາເປັນຈັ່ງຊີ້ແຫຼະ ພໍດີມານຄືກັນເນາະ. ນີ້ ຂ້ອຍຊິເອົາ ມັນກຳລັງຖືພາມານ ຂ້ອຍກໍຊິເອົາປຸຍຮັບຮວງ ຫຼືວ່າປຸຍໝາກຫັ້ນມາຫວ່ານໃສ່ ມາພົ່ນໃສ່ເບິ່ງ ຈັກເຮັກຕານີ້ນີ້ ຂ້ອຍຈະໃສ່ຢູ່ປະມານສອງເປົາ ຫຼືວ່າ 100 ກິໂລຂອງປຸຍ. ນີ້ເພື່ອນໆມາເບິ່ງ ຂ້ອຍຊິເລື່ອນມາໃຫ້ເບິ່ງ. ໂຕນີ້ແມ່ນຫວ່ານກ່ອນເຂົ້າເຈົ້າ 105 ຫຼືວ່າ 105 ຄືກັນ ໂຕທີ່ເຂົ້າເຈົ້າລາຄາແພງໆ ແຊບໆ ນັ້ນແຫຼະ. ນີ້ ບ່ອນນີ້ແມ່ນຫວ່ານກ່ອນ ຫວ່ານກ່ອນ ໂຕຫວ່ານກ່ອນ ແລ້ວກັບໂຕຫວ່ານຊ້ອມຄືນຫັ້ນ ຫຼຸດກັນຕັ້ງ 25 ມື້ ແຕ່ວ່າບາດມາເປັນຮວງນີ້ເປັນພ້ອມກັນເດີເພື່ອນໆ. ເຂົ້າເຈົ້າ ເຂົ້າປີ ຫຼືວ່າເຂົ້າອັນໄວແສງນີ້ນະ ເຮົາຫວ່ານກັນປະມານ 20 ມື້ ຫຼືເດືອນໜຶ່ງນີ້ ໄດ້ກ່ຽວພ້ອມກັນ. ບໍ່ ມັນເລື່ອງການພັດທະນາເຂົ້າ ອັນນີ້ມັນພັດທະນາແບບ ມັນບໍ່ຄືເຂົ້າພັນປັບປຸງ ເຂົ້າພວກອັນພັນປັບປຸງ ພວກທ່າດອກຄຳ 8 ທ່າດອກຄຳ 11 ບໍ 16 ຫຼືວ່າເຂົ້າພັນປັບປຸງອື່ນໆ ແລ້ວແມ່ນມັນຈະໄລ່ຕາມອາຍຸເຂົ້າ ເພື່ອນໆເດ້. ສົມມຸດວ່າ 120 ວັນຈັ່ງຊີ້ ຫຼືວ່າ 90 ວັນຊີ້ ມັນນັບແຕ່ມື້ມັນງອກຮອດ 90 ວັນແລ້ວ ມັນຈະເປັນກ່ຽວໂລດເດ້. ແຕ່ເຂົ້າອັນນີ້ ເຈົ້າຊິຫວ່ານກ່ອນຫວ່ານລຸນ ຫຼຸດເລື່ອນ ຫຼຸດລື່ນກັນໝ່ອງເດືອນໜຶ່ງນີ້ ມັນຈະໄດ້ກ່ຽວພ້ອມກັນ ນີ້ນະ. ເຂົ້າ 105 ນີ້ ເຂົ້ານາປີວ່າຊັ້ນຊະ ເຂົ້າປີສຸດຫັ້ນນະ ຖືວ່າກ່ຽວລຸນໝູ່ຫັ້ນນະ ຄືກັນກັບເຂົ້າອັນໜຽວຄືກັນເດີ. ເຂົ້າຫອມນາງນວນບໍ ເຂົ້າສັນປ່າຕອງບໍ ຫຼືວ່າເຂົ້າຫອມບ້ານໂດນບໍ ພວກ ຫຼືວ່າເຂົ້າຫອມສັງທອງຈັ່ງຊີ້ ມັນຈະໄດ້ກ່ຽວພ້ອມກັນ ເປັນພວກເຂົ້ານາປີ ເຂົ້າໄວແສງຫັ້ນນະ ຫວ່ານຫຼຸດລື່ນກັນ 2 ທິດ ຫຼື 20 ວັນ ຫຼື 25 ວັນ ຫຼືເດືອນໜຶ່ງ ຊິໄດ້ກ່ຽວພ້ອມກັນເພື່ອນໆ. ໂຕຂ້ອຍມາຫວ່ານຊ້ອມຄືນນີ້ແມ່ນໄຮ່ນີ້ ຊຸມທີ່ວ່າມັນເລາະຄັນນາ ມັນອອກພໍດີຫັ້ນ ຂ້ອຍກໍບໍ່ໄດ້ປັ່ນເນາະ ມັນຈະພຽງຫົວເຂົ່າລະ ແລ້ວມັນກໍມາເປັນມານ ຫຼືວ່າຖືພາມານພ້ອມກັນເລີຍ. ແຖວນີ້ຄືກັນ ແຖວນີ້ແມ່ນຫວ່ານກ່ອນ ນີ້ເຂົາຖືພາມານພ້ອມກັນນີ້. ແຖວນີ້ຫວ່ານລຸນ ກໍຖືພາມານພ້ອມກັນ ນີ້. ມື້ນີ້ຂ້ອຍຊິເອົາປຸຍມາໃສ່ຕື່ມ ທົດລອງວ່າຮັບຮວງນີ້ມັນຊິໄດ້ຫຼາຍແທ້ບໍ່. ປີກາຍນີ້ຂ້ອຍບໍ່ໄດ້ໃສ່ປຸຍຮັບຮວງ ຜ່ານໆມາຂ້ອຍບໍ່ຄ່ອຍໄດ້ໃສ່ວ່າຊັ້ນຊະ ໃສ່ຕັ້ງແຕ່ຕອນພຸ້ນ ຕອນເຂົ້າໄດ້ປະມານ 2 ເດືອນເຄິ່ງ ຊຸປີນະ. ແຕ່ວ່າປີນີ້ຂ້ອຍຊິມາໃສ່ຕອນມັນຖືພາມານຕື່ມ ຍ້ອນວ່າປີນີ້ຫັ້ນນ້ຳຫຼາຍເນາະ ຊິເອົາປຸຍມາໃສ່ເຂົ້າບໍ່ມີໂອກາດໄດ້ໃສ່ຈັກເທື່ອ ເນື່ອງຈາກວ່າຝົນຕະຫຼອດ ນ້ຳນານີ້ຖ້ວມຄັນນາຕະຫຼອດຊີ້ນະ ມັນກໍເລີຍບໍ່ໄດ້ໃສ່. ແຕ່ວ່າປີນີ້ຊິທົດລອງເບິ່ງແບບໃສ່ຮັບຮວງ ວ່າມັນຊິໄດ້ຜົນ ເຂົ້າຊິເຕັມໝາກເຕັມເມັດດີປານໃດ. ກໍຖ້າເບິ່ງນຳກັນ ແລ້ວຊິອັບເດດໃຫ້ເບິ່ງເດີເພື່ອນໆ. ຂອບໃຈທີ່ເຂົ້າມາຊົມ ຖອດຖອນບົດຮຽນ.